ພິທີປະກາດຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງບໍລິຄຳໄຊ ຢູ່ທີ່ຫ້ອງປະຊຸມດ່ານພາສີຊາຍແດນສາກົນນ້ຳພາວ ໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ບຸນສົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງ, ມີທ່ານ ພົນຈັດຕະວາ ກອງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີຫົວໜ້າຫ້ອງການເມືອງ, ຫົວໜ້າຫ້ອງສັນຕິບານ ປກສ ແຂວງ, ຫົວໜ້າຄະນະຄຸ້ມຄອງດ່ານ, ຫົວໜ້າດ່ານ ຕມ ສາກົນນ້ຳພາວ, ແຂກຖືກເຊີນຈາກພະແນກການ ຕະຫຼອດຮອດເຈົ້າໜ້າທີ່ວິຊາສະເພາະພາຍໃນດ່ານເຂົ້າຮ່ວມ. ໃນພິທີ, ທ່ານ ພັນໂທ ອວດ ວົງໄຊ ຫົວໜ້າຫ້ອງການເມືອງ ປກສ ແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 798/ປກສ ລົງວັນທີ 10 ເມສາ 2025 ວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງບໍລິຄຳໄຊ ຄື ທ່ານ ພັນໂທ ປະລິນຍາເອກ ຄຳພັນ ບຸນມີໄຊ ຈາກຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວ ກັບຄືນມາເປັນຮອງຫົວໜ້າກອງບັນຊາການ ປກສ ແຂວງ ແລະ ໄດ້ແຕ່ງຕັ້ງທ່ານ ບຸນຈັນ ຈອມມະນີ ຮອງຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວ ຂຶ້ນເປັນຮັກສາການຫົວໜ້າຄະນະຄຸ້ມຄອງດ່ານຜູ້ໃໝ່ ແລະ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງ ສະບັບເລກທີ 2378/ປກສ ບສ ລົງວັນທີ 24 ເມສາ 2025 ວ່າດ້ວຍການແຕ່ງຕັ້ງພະນັກງານປະຈຳການຢູ່ພະແນກຕຳຫຼວດກວດກາຄົນເຂົ້າອອກເມືອງ ດ່ານສາກົນນ້ຳພາວ ແລະ ດ່ານສາກົນປາກຊັນຕື່ມອີກ. ຈາກນັ້ນ, ທ່ານ ພັນໂທ ປະລິນຍາເອກ ຄຳພັນ ບຸນມີໄຊ ຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວຜູ້ເກົ່າ ໄດ້ລາຍງານຫຍໍ້ການເຄື່ອນໄຫວວຽກງານວິຊາສະເພາະ ແລະ ຜົນງານໄລຍະ 5 ປີຜ່ານມາ, ຕະຫຼອດເຖິງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ທິດທາງແຜນການໃນຕໍ່ໜ້າ ໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້. ຫຼັງຈາກນັ້ນຍັງໄດ້ຜ່ານບົດບັນທຶກ ແລະ ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ທ່ານ ພັນໂທ ປະລິນຍາເອກ ຄຳພັນ ບຸນມີໄຊ ຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວຜູ້ເກົ່າ ແລະ ທ່ານ ບຸນຈັນ ຈອມມະນີ ຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວຜູ້ໃໝ່ຢ່າງເປັນທາງການ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບຸນສົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງ ໄດ້ກ່າວວ່າ ການຖອນ ແລະ ແຕ່ງຕັ້ງຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວ ແມ່ນຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ກໍຄືວຽກງານປ້ອງກັນຄວາມສະຫງົບໃນໄລຍະໃໝ່ ໃນການນຳພາບັນຊາແຕ່ລະເຫຼົ່າວິຊາສະເພາະທົ່ວກຳລັງປ້ອງກັນຄວາມສະຫງົບ, ເວົ້າລວມເວົ້າສະເພາະ ກໍຄືດ່ານສາກົນນ້ຳພາວ ແຂວງບໍລິຄຳໄຊ, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍ ແລະ ໃຫ້ທິດຊີ້ນຳຕໍ່ນາຍຕຳຫຼວດທີ່ຖືກຍົກຍ້າຍ ແລະ ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ໃນຄັ້ງນີ້ ໃຫ້ເອົາໃຈໃສ່ນຳພາບັນຊາ ຈັດຕັ້ງປະຕິບັດວຽກງານດ້ານຕ່າງໆ, ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ໃນການປະຕິບັດພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງຕົນ, ໂດຍສະເພາະແມ່ນການນຳພາແກ້ໄຂວຽກງານ ບັນຫາປາກົດການຫຍໍ້ທໍ້ທີ່ມີຄວາມຫຍຸ້ງຍາກ ແລະ ເພື່ອເຮັດໃຫ້ສຳເລັດທຸກໜ້າທີ່ການເມືອງທີ່ການຈັດຕັ້ງມອບໝາຍໃຫ້. ຈາກນັ້ນ, ທ່ານ ບຸນຈັນ ຈອມມະນີ ຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວຜູ້ໃໝ່ ຂຶ້ນກ່າວຮັບຄຳໂອວາດ ແລະ ຮັບໜ້າທີ່ຕື່ມອີກ. ພາຍຫຼັງສຳເລັດພິທີດັ່ງກ່າວ, ທ່ານ ພັນໂທ ສຸກສາຄອນ ພົງວິຈິດ ຫົວໜ້າຫ້ອງສັນຕິບານ ກໍໄດ້ລົງໂອ້ລົມວຽກງານວິຊາສະເພາະທີ່ດ່ານ ຕມ ສາກົນນ້ຳພາວ. ທ່ານ ພັນໂທ ແພງພະໄທ ສອນສຳເລັດ ຫົວໜ້າດ່ານ ຕມ ສາກົນນ້ຳພາວ ໄດ້ລາຍງານເຖິງຜົນສຳເລັດ ຕະຫຼອດຮອດບັນຫາຂໍ້ຄົງຄ້າງໃນການນຳພາ. ຈາກນັ້ນ, ທ່ານ ພັນໂທ ສຸກສາຄອນ ພົງວິຈິດ ຫົວໜ້າຫ້ອງສັນຕິບານ ກໍໄດ້ມີຄຳເຫັນໂອ້ລົມ ແລະ ທິດຊີ້ນຳ ພ້ອມທັງຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ເນັ້ນໜັກໃຫ້ສະຫາຍຫົວໜ້າ ພ້ອມດ້ວຍຄະນະດ່ານ ຕມ ສາກົນນ້ຳພາວ ສຶກສາອົບຮົມການເມືອງແນວຄິດ ແລະ ນຳພາແກ້ໄຂວຽກງານ ບັນຫາປາກົດການຫຍໍ້ທໍ້ທີ່ມີຄວາມຫຍຸ້ງຍາກໃນດ່ານ ແລະ ສັງຄົມ ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບ ກາຍເປັນກຳລັງທີ່ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ໜັກແໜ້ນດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ເຮັດໃຫ້ແຕ່ລະສະຫາຍມີຄວາມໜັກແໜ້ນດ້ານຄຸນທາດການເມືອງ, ມີຄວາມຊຳນິຊຳນານທາງດ້ານວິຊາສະເພາະ, ມີລະບຽບວິໄນເຂັ້ມງວດ, ສືບຕໍ່ເອົາໃຈໃສ່ປະຕິບັດວຽກງານວິຊາສະເພາະໃຫ້ໄດ້ຮັບຜົນສຳເລັດຢ່າງມີປະສິດທິພາບສູງ.